ສະບາຍດີພວກເຈົ້າ ມອນນິງສຳລັບເຊົ້າວັນຈັນ. ມາມື້ນີ້ເຮົາກໍຈະມາເຂົ້າວິເຄາະ ແລະ ກະອັບເດດເສດຖະກິດເນາະ ທີ່ວ່າຈະເກີດຂຶ້ນໃນອາທິດກ່ອນ ແລະ ກໍເປັນອາທິດນີ້ຕາມເດີມທີ່ເຮົາເຄີຍເຮັດກັນ. ແລ້ວກໍຊິມີມຸມມອງທາງເທັກນິຄໍທີ່ວ່າເຮົາຈະມາອັບເດດກັນພ້ອມວ່າລາຄາຕອນນີ້ ລາຄາໄປຮອດໃສແລ້ວ, ທອງຄຳ ຫຼືວ່າບິດຄອຍເປັນຈັ່ງໃດແດ່ໃນອາທິດທີ່ຜ່ານມາ. ໂອເຄ ກ່ອນອື່ນເຮົາກໍມາເຂົ້າທີ່ໜ້າ Forex Factory ເນາະ. ເຊິ່ງ Forex Factory ນີ້ ໃນອາທິດກ່ອນນີ້ຈະມີຂ່າວຂອງ Fed Manufacturing PMI ເນາະ ເປັນຂ່າວຍອດການຜະລິດ ແລ້ວກະມີຂ່າວຂອງ Fed Service PMI ກໍຄືເປັນຍອດລວມຂອງການຄວາມປະທັບໃຈເນາະ ຍອດລວມຄວາມປະທັບໃຈທີ່ວ່າເພິ່ນໄດ້ເຮັດການບໍລິການຂຶ້ນມາ. ແລະ ຕໍ່ມາກໍຈະເປັນຂ່າວຂອງຕູ້ ພາວເວລ ເພິ່ນສະປີກເນາະ, ແຕ່ວ່າໃນຂ່າວນີ້ອ້າຍເມົາກໍໄດ້ເບິ່ງຄືກັນເນາະ ວ່າໃນໄລຟ໌ນີ້ເພິ່ນໄດ້ເວົ້າຫຍັງແດ່, ແຕ່ວ່າໃນຈັບໃຈຄວາມໄດ້ກໍຄືເພິ່ນມີແຕ່ບອກວ່າໃຫ້ເຝົ້າຈັບຕາການເຟີ້ຂອງເງິນເນາະ ແລ້ວກະມີຄວາມພ້ອມທີ່ຈະລົດດອກເບ້ຍໄດ້ສະເໝີເນາະ, ແຕ່ກໍບໍ່ໄດ້ເວົ້າໃນອຽງໄປທາງໃດທາງໜຶ່ງ ອອກໃນຊົງໃນເປັນກາງຫຼາຍກວ່າເນາະ. ຕໍ່ມາກໍຄື GDP ເນາະ ຍອດລວມ ແລ້ວກໍ Unemployment Claim ພວກນີ້ກໍຄືເປັນຂ່າວທີ່ວ່າຍອດລວມຂອງເສດຖະກິດຂອງອາທິດທີ່ຜ່ານມາເນາະ ແລະ ສັງເກດເບິ່ງເຫັນວ່າຕົວເລກນີ້ມີການຂະຫຍັບໂຕຂຶ້ນເນາະ, ນອກຈາກໂຕການຜະລິດນີ້ທີ່ວ່າຫຼຸດລົງໜ້ອຍໜຶ່ງ ແຕ່ກໍບໍ່ຫຼຸດຄາດການຫຼາຍເນາະ. ນອກຈາກນັ້ນກໍຖືວ່າເປັນບວກເບິດ ບວກຕໍ່ໂດລາເນາະ ບວກຕໍ່ໂດລາ ແລ້ວກໍເລີຍເຮັດໃຫ້ລາຄາຄຳດີບລົງໃນຊ່ວງທີ່ວ່າຕົ້ນອາທິດກ່ອນເນາະ. ແລ້ວກໍຈຶ່ງມາປັບຂຶ້ນໃນຊ່ວງທ້າຍອາທິດທີ່ຜ່ານມາເນາະ. ແລ້ວມາເບິ່ງສຳລັບອາທິດນີ້ເນາະ, ອາທິດນີ້ເປັນຫຍັງ ມັນມີຫຍັງແດ່ເນາະ? ອາທິດນີ້ມີການເຮັດ JOL ເນາະ Job Opening ກໍຄືເປັນການເປີດຮັບສະໝັກພະນັກງານເນາະ ທີ່ວ່າເປັນ Job Fair ຂອງເພິ່ນ. ແລ້ວກໍຊິມີ Non Farm Employment Change ເນາະ ກໍຄືເປັນເລດເງິນການຈ້າງງານ, ມີ Manufacturing PMI ເນາະ ແລ້ວກໍມີ Unemployment Claim ສະຫວັດດີການຜູ້ຈ້າງງານ ຜູ້ວ່າງງານ. ອັນນີ້ແມ່ນຄ່າແຮງເນາະ Unemployment Charge ນີ້ກໍຄືຂ່າວພວກນີ້ກໍຈະເປັນຂ່າວທີ່ວ່າສົ່ງຜົນຕໍ່ກັບເງິນໂດລາເນາະ ເງິນໂດລາໂດຍຕົງເລີຍ. ຄັນສົມມຸດວ່າໂດຍລວມເນາະ ຍົກຕົວຢ່າງ ຄັນສົມມຸດເປັນອັດຕາການຈ້າງງານຕົວນີ້ເນາະ average hour earning ນີ້ກໍຄືເປັນຄ່າແຮງຕໍ່ຊົ່ວໂມງເນາະ. ຄັນສົມມຸດວ່າຄ່າແຮງເພີ່ມຂຶ້ນເນາະ ນັ້ນກໍໝາຍຄວາມວ່າການຈ້າງງານນີ້ມີການຈ້າງງານຫຼາຍຂຶ້ນ ເຮັດໃຫ້ໂດລາອາດຈະແຂງຂຶ້ນໃນຊົ່ວຂະນະເນາະ. ແຕ່ກະບໍ່ໄດ້ຜົນກະທົບຕໍ່ທອງຄຳໂດຍຕົງເນາະ ເພາະວ່າຂ່າວພວກນີ້ມັນຈະກະທົບທາງອ້ອມຫຼາຍກວ່າ ມັນຈະບໍ່ໄດ້ເອຟເຟັກແຮງໆ ຄືແບບ Non Farm Payroll ຫຼືວ່າພວກອັນນັ້ນເນາະ. ໂອເຄ ແລ້ວສຳລັບຂ່າວໃນເປັນຂ່າວອັນນີ້ຂອງອາທິດເດ ມີຫຍັງແດ່? ຈາກທີ່ເບິ່ງໆນີ້ກະບໍ່ໄດ້ມີຂ່າວເສດຖະກິດທີ່ວ່າໜ້າຈັບຕາເນາະ, ກະຊິມີຂ່າວຂອງການເວົ້າຂອງຕູ້ ພາວເວລ ນີ້ ແລ້ວກະບໍ່ມີລະ that's it. ໂອເຄ ແລ້ວເຮົາມາປ່ຽນເບິ່ງໃນມຸມຂອງເທັກນິຄໍກັນດີກວ່າ. ສຳລັບໃນມຸມຂອງເທັກນິຄໍເນາະ ອາທິດກ່ອນນີ້ອ້າຍເມົາໄດ້ບອກໄປວ່າ ເຮົາໄດ້ພາກັນ selling position ຢູ່ນີ້ເນາະ ຢູ່ບໍລິເວນໂຊນນີ້ ດຽວເດີ ບໍລິເວນໂຊນນີ້ ທີ່ເຮົາພາກັນເປີດ sell position ມາແລ້ວ SL ຢູ່ເທິງໆນີ້ TP ໂຕນີ້ອາດຈະມາບໍ່ເຖິງ TP ເປົ້າໝາຍຂອງເຮົາເນາະ ເພາະເປົ້າໝາຍເຮົາກະ ເຮົາແນໄວ້ທີ່ 836 800 ເນາະ 3680 ແຕ່ວ່າເຮົາກໍມີ TP 1 TP 2 ນີ້ທີ່ວ່າຮິດໄປແລ້ວເນາະ ເອົາ TP 3 TP 4 ນີ້ມາບໍ່ຮອດ. ແຕ່ກະ anyway ເນາະ ຢ່າງໜ້ອຍກໍຄືເຮົາກໍໄດ້ sell position ໄປຢ່າງຂີ້ຫຼາຍໆນີ້ກະໜ້າຈະສັກ 7000 ຈຸດໄດ້ເນາະ. ແລ້ວຕອນນີ້ເດ ພາບເປັນແນວໃດແລ້ວ? ໃນພາບເທຣນຫຼັກກໍຍັງຄົງເປັນຂາຂຶ້ນຄືເກົ່າເນາະ. ລາຄາ ເຮົາເຫັນວ່າການດີບລົງມາຊ່ວງນີ້ເນາະ ການດີບລົງມາຊ່ວງຂອງອາທິດກ່ອນ ເປັນການ correction ເນາະ ນີ້ correction A B C ABC ຕົວນີ້ເຮົາກະສັງເກດເຫັນວ່າມັນເປັນການ correction ຂອງ zigzag ເນາະ ຂອງ flat ນີ້ຂຶ້ນມາຮອດນີ້ ຍໍ flat ແລ້ວກະ ABC ຂາໜຶ່ງ ABC ຂຶ້ນໄປ ແລ້ວກະ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ດຽວເຮົານັບຄືນພາຍໃນໃຫ້ເບິ່ງກັນດີກວ່າ. ABC ຂາທຳອິດ ABC ຈົບຂາ A ຂຶ້ນໄປ ABC ດຽວປ່ຽນສີໃຫ້. ແລ້ວກະຂາສຸດທ້າຍມີຫ້າຂາເນາະ ຄື້ນຂອງ Flat ໜຶ່ງ ສອງ ສາມ ສີ່ ຫ້າ ຄົບເປັນຮູບແບບຂອງສາມຫຼ່ຽມມາຕົວນີ້ເນາະ ຫ້າຂາ. ແລ້ວຕອນນີ້ເດ ລາຄາເປັນຈັ່ງໃດແດ່ແລ້ວ? ຕອນນີ້ເນາະ ລາຄາໄດ້ມີການເຮັດເບຣກຂຶ້ນໄປເນາະ ເບຣກເສັ້ນລາຍ hidden ຕົວນີ້ລົງໄປ ແລ້ວກະທະລຸຂຶ້ນມາ ທະລຸໂຊນຕົວນີ້ທີ່ວ່າເຮົາເຄີຍເວົ້າກັນວ່າມັນເປັນໂຊນທີ່ວ່າຈະວັດໃຈວ່າຈະຂຶ້ນ ຄັນຂຶ້ນທະລຸນີ້ໄດ້ກໍຄືແປວ່າຂາ correction ຕົວນີ້ຈົບແລ້ວ ແຕ່ຄັນທະລຸບໍ່ໄດ້ກໍແປວ່າຍັງອາດຈະລົງຢູ່. ແລ້ວຕອນນີ້ລາຄາກໍຂຶ້ນມາແລ້ວເນາະ ເຊິ່ງຂຶ້ນມາຕົວນີ້ ອ້າຍເມົາແນມເຫັນເປັນຫຍັງ? ກໍຄືແນມເຫັນເປັນ ອາດຈະເຮົາ label ໄວ້ເປັນ impulse ໜຶ່ງຊຸດເນາະ ແຕ່ວ່າມັນຢູ່ໃນຄື້ນ 5 ເປົ້າຂອງຄື້ນ 5 ນີ້ກໍບອກເລີຍວ່າຍາວຢຽດເນາະ ເປົ້າຂອງຄື້ນ 5 ນີ້ກໍບອກວ່າໄກ ແຕ່ວ່າເຮົາຢູ່ໃນ 3 ຂອງຄື້ນ 5 ກໍ ໂອເຄ ດຽວເຮົາມາວັດເປົ້າກັນເບິ່ງວ່າ ຖ້າສົມມຸດຄື້ນ 3 ຄື້ນນີ້ມັນຈະໄປຮອດໃສ? ພີ່ເນາະ ຂັ້ນຕ່ຳກະຊິຢູ່ບໍລິເວນ 3900 ເນາະ 3972 ຢູ່ພີ້. ອັນນີ້ແມ່ນເປົ້າສິ້ນສຸດຂອງຄື້ນ 3 ຄື້ນ 3 ເຮົາອາດຈະມາພີ້ເລີຍກໍໄດ້ເນາະ ເພາະວ່າຂັ້ນຕ່ຳຂອງຄື້ນ 3 ກໍຄື 160.8 ກໍລະນີທີ່ເປັນຄື້ນຂະຫຍາຍເນາະ ແຕ່ຄັນວ່າບໍ່ເປັນຄື້ນຂະຫຍາຍ ກະຢູ່ໄດ້ທີ່ປະມານ 100% ເນາະ ກະແຖວໆນີ້ແຫຼະ ບໍລິເວນນີ້ ກະງ່າຍໆຄື 3900 ອັບເນາະ ແລ້ວກະມາເບິ່ງວ່າຂາ 5 ນີ້ຈະຍາວສ່ຳໃດ. ຄັນສົມມຸດວ່າບໍລິເວນຕົວນີ້ ເຮົາຄວນຈະເຂົ້າແຕ່ຕອນ retest ຕົວນີ້ ໄວ້ມື້ວັນສຸກເນາະ ແລ້ວເຮົາເບຣກຂຶ້ນມາ ກະຖືວ່າໄດ້ອໍເດີກັນໄປແລ້ວເນາະ. ແລ້ວສຳລັບຄົນທີ່ຍັງບໍ່ໄດ້ອໍເດີ ສຳລັບຄົນທີ່ຍັງບໍ່ໄດ້ອໍເດີກະ ໜຶ່ງ ສອງ ກໍໜ້າຈະເປັນເຂົ້າ buy ບ່ອນນີ້ ແລ້ວກະ SL ບ່ອນນີ້ກໍໄດ້ເນາະ. ດຽວຊິ ເຮົາເປັນ SL ບໍລິເວນ 3751 ເນາະ ແລ້ວໄປ buy ໂຊນ 3780 ເນາະ ປະມານ 3780 ກັບ 3770 ເຮົາ buy ບໍລິເວນນີ້ ແລ້ວ SL ຢູ່ 50 ຫຼັງຈາກນັ້ນກໍໄປ TP ເປົ້າ TP ກໍ ໂອ້ ລັນໄປ 3900 ເລີຍກໍໄດ້ເນາະ. ໂອເຄ ອັນນີ້ແມ່ນມຸມມອງສຳລັບທອງຄຳເນາະ. ອີກຈັກໜ້ອຍກໍຊິມີການລົດດອກເບ້ຍ ກໍ make sense ເນາະ make sense ເຂົ້າຄູ່ກັນກັບກຣາຟ technical ຂອງເຮົາ. ແລ້ວເຮົາມາເບິ່ງ BTC ກັນແດ່ BTC ສຳລັບ Bitcoin BTC ໂອເຄ ສຳລັບ Bitcoin ນີ້ ຕອນນີ້ກະຊົງກະຍັງຖືວ່າບໍ່ຫຼຸດເນາະ ຍັງບໍ່ຫຼຸດ ຍັງຢູ່ໄດ້ຢູ່. ອັນນີ້ອາດຈະເປັນຂຶ້ນມາຂາ A A B C ເປັນປະມານນີ້ເນາະ A B C ເປັນຮູບແບບຊົງນີ້. ແລ້ວກະໃນກໍລະນີໂຕນີ້ ສ່ວນໂຕຕາມທີ່ເຮົາໄດ້ວິເຄາະໄວ້ເນາະ ອາທິດກ່ອນນີ້ເຮົາກໍບອກວ່າມັນອາດຈະມີການດິບລົງມາເຖິງປະມານ 111,000 ຫຼືວ່າ 119,000 ໄດ້. ຕອນນີ້ກໍຍັງຖືວ່າລັນເທຣນໄດ້ຢູ່ເນາະ ເຮົາກໍມີການຖົວສະເລ່ຍເພີ່ມມາຢູ່ຈຸດນີ້ເອົາ ເພາະວ່າມັນກໍຍັງບໍ່ໄດ້ຫຼຸດໂຄງສ້າງຂາຂຶ້ນໂຕນີ້ຂຶ້ນມາ. ແລ້ວບັດນີ້ອາດຈະຂຶ້ນໄປຄືນກໍໄດ້. ຄັນວ່າບໍ່ຫຼຸດໂຊນແຖວ 107,000 ນີ້ ກໍຍັງຖືວ່າເຮົາແນມເປັນ uptrend ໄດ້ຢູ່, ແຕ່ຄັນສົມມຸດຫຼຸດລົງມາ ກໍຄືຕ້ອງເບິ່ງເປັນອີກໜຶ່ງ scenario ແລ້ວ. ແຕ່ຕອນນີ້ລາຄາກໍມີການເບຣກດີດຂຶ້ນມາແລ້ວຕອນນີ້. ຄິດວ່າໜ້າຈະເຂົ້າ buy ໄດ້ເລີຍຕອນນີ້. ເຂົ້າ buy ແລ້ວ SL ຢູ່ທີ່ 108,000 ນີ້ ຖືວ່າເປັນຈຸດທີ່ວ່າຄ່ອນຂ້າງງາມເນາະ, ຖືວ່າເປັນຈຸດທີ່ວ່າຄ່ອນຂ້າງງາມ. ແລ້ວເອົາມາ TP ຕາມເປົ້າເດີມເຮົາເລີຍ ເພາະວ່າມັນຍັງບໍ່ທັນຫຼຸດແຜນ. ໂອເຄ ກໍຕາມນີ້ແຫຼະພວກເຈົ້າ. ສຳລັບອາທິດນີ້ກໍບໍ່ໄດ້ມີອີ່ຫຍັງຫຼາຍເນາະ, ກໍບໍ່ໄດ້ມີຫຍັງອັບເດດຫຼາຍ. ເປັນອາທິດໜຶ່ງທີ່ວ່າຄ່ອນຂ້າງຈະເບິ່ງ ເວົ້າໄດ້ວ່າງຽບເລີຍເນາະ, ອາດຈະເປັນພັກຜ່ອນ ແລ້ວກໍໄປເຈີກັນອີກຊ່ວງຂອງ ການປະກາດລົດດອກເບ້ຍອາທິດຖັດໄປເນາະ ອີກອາທິດໜຶ່ງສອງອາທິດນີ້ແຫຼະພວກເຈົ້າ. ນັ້ນແຫຼະ see you, goodbye ພວກເຈົ້າ.